ວ່າປຸບລົງນີ້ແຫຼະ ປຸບລົງນອນພຽງໄອ ຄືນນີ້ແຕ່ເກົ່າກໍບໍ່ໄດ້ໄອດອກ ຄືນນີ້ລະໄອເດ້ ໄອແລ້ວກໍປະມານວ່າຄືເຈັບຄວັກໂລດ ລະວ່າມັນເຈັບປາບໂລດໃນທ້ອງນັ້ນ ນີ້ລະເຈັບທ້ອງ ແຕ່ເກົ່ານະບໍ່ໄດ້ເຈັບ ນອນສະດວກສະບາຍ ກໍແຕ່ຄັນກະໂຕຊື່ໆ. ມີຫຍັງກົວໄດ້ນະ ມີແຕ່ແນວເຂົ້າໄປສູ້ມັນ ໃຫ້ມັນທຳລາຍທີຫຼັງ. ຫຼາຍຄົນຢູ່ນະ ເພາະດີແມ່ນຊິເວົ້າວ່າກົວບໍ່ໄດ້ ກົວບໍ່ໄດ້. ຫຼາຍຄົນຢູ່ ຕົງນີ້ຫຼາຍ. ເຊື້ອຊະຕາເຮົາຍັງບໍ່ຂາດເນາະແມ່. ກໍລອງປົວຄະລຳໃສ່ໄປເບິ່ງດີກວ່າ ເຈົ້າກໍໄດ້. ອ້າວ ພີ່ນ້ອງ ໂອ້ຍ ເປີດພາບຂຶ້ນມານີ້ກະຄືບໍ່ໄດ້ໄປທາງໃດ ພີ່ນ້ອງເອີຍ ຢູ່ນຳເຖົ້າພໍ່ເພິ່ນ. ກ່ອນອື່ນກະຕ້ອງກາບທັກທາຍສະບາຍດີເດີພີ່ນ້ອງເນາະ ບໍ່ວ່າຊິເປັນພີ່ນ້ອງທັງໄທທັງລາວ ແລະກະຢູ່ຕ່າງປະເທດພ້ອມ ພີ່ນ້ອງເອີຍ ກະຍິນດີຕ້ອນຮັບເຂົ້າຊ່ອງຢູທູບຂອງບ່າວບອນນຳກັນ ພີ່ນ້ອງເອີຍ. ມື້ນີ້ກະເຮົາຊິມາອັບເດດອາການພໍ່ໃຫ້ພີ່ນ້ອງເອັຟຊີໄດ້ເບິ່ງນຳກັນ ພີ່ນ້ອງ. ບ່າວບອນນີ້ ຄັນຢູ່ເຝົ້າອາການອີ່ພໍ່ລະ ມັນບໍ່ຈັກແນວເວົ້າໂລດໃດ໋ພີ່ນ້ອງ ແບບເວົ້າບໍ່ອອກ ແບບອົກຊົກຢູ່ ມັນແບບເຫງົາແນວໃດແນວໜຶ່ງ ເວົ້າບອກບໍ່ຖືກເລີຍ ຈົນບໍ່ໄດ້ໄປທາງໃດພີ່ນ້ອງເອີຍ. ມື້ນີ້ກໍໄດ້ວ່າຊິໄປ ພໍ່ບໍ່ໃຫ້ໄປ ລາວວ່າໃຫ້ຢູ່ນຳ ຫາກະໄປ ວ່າບໍ່ໄດ້ໄປທາງໃດ ກໍເຂົ້າເຊໂນພີ່ນ້ອງ ໄປເອົາຢາທີ່ແພດເພິ່ນວາງມາໃຫ້ນັ້ນລະ ມາລາວກໍກິນກະຊ່ຳລາວນັ້ນ ລາວກໍເຈັບແຮງ ເຫຼືອງຫຼາຍແລ້ວພີ່ນ້ອງເອີຍ. ເຮົາຊິມາຖາມອາການເບິ່ງ ຊິຖາມນຳແມ່ ແມ່ຂອງລາວຢູ່ນຳແຕ່ລະມື້ນະເນາະ. ໂອ້ຍ ຈັກຊິວ່າແນວໃດລະ ທີແລກກະລາວຫັນຢູ່ພີ່ນ້ອງ ສອງສາມມື້ຄືນຫຼັງກີ້ນີ້ ລະວາງແຜນກັນນະວ່າຊິໄປເອົາລົດມາ ລະພາພໍ່ນະໄປ ກວດຜ່າ ໄປວຽງຈັນພີ່ນ້ອງເອີຍ ວ່າຊິໄປກວດສ່ອງເອັກຊະເລເບິ່ງຄັກໆ ລະຊິໄປຜ່າຕັດ ໃນຄວາມຄິດນະພີ່ນ້ອງ. ຕອນນັ້ນນະ ຖ້າມັນເປັນໄປໄດ້ພີ່ນ້ອງເອີຍ. ມື້ນີ້ພໍ່ກະອາການກະບໍ່ຫັນອີກແລ້ວ ຊຸດລົງເຫຼືອງຫຼາຍພີ່ນ້ອງເອີຍ. ນອນກາງຄືນນີ້ບໍ່ຫຼັບເປັນອາທິດລະ. ເພາະວ່າເປັນຫຍັງເພິ່ນບໍ່ຫຼັບ ລາວຄັນແບບວ່າທັງໄອພ້ອມ ແລ້ວກະບ່ອນນີ້ກະເລີ່ມເຈັບ ຈັກຊິວ່າແນວໃດລະບາດນີ້. ລົດກະວ່າຊິໄປເອົາມື້ຮືວັນພຸດນີ້ ວັນທີ 1 ບໍ ວ່າຊິໄປເອົາມາ ລາວພາເພິ່ນໄປວຽງຈັນພີ່ນ້ອງເອີຍ ໄປວາງດາວກ່ອນແຫຼະ. ເຮັດໄດ້ລະ ເປັນແບບນີ້ແລ້ວກະບໍ່ຈັກຄວາມຊິເຮັດແລ້ວພີ່ນ້ອງເອີຍ. ຈັ່ງໃດກະຂໍກຳລັງໃຈຈາກພີ່ນ້ອງເອັຟຊີທີ່ເຂົ້າມາເບິ່ງນຳກັນ. ຈັ່ງໃດກໍເບິ່ງຄລິບເບິ່ງໂຄສະນາ ຝາກກົດໄລກົດແຊໃຫ້ແດ່ເດີພີ່ນ້ອງ ສົ່ງກຳລັງໃຈ. ທຸກກຳລັງໃຈກະ ບ່າວບອດກໍຂໍຂອບບຸນຂອບຄຸນ. ຈັ່ງໃດກໍຂໍໃຫ້ທຸກທ່ານຢູ່ດີມີແຮງ. ນີ້ລາວໄອແລ້ວ ໄປຖາມເບິ່ງອາການລາວກ່ອນ. ເດ້ ແມ່ກໍໄດ້ ສະບາຍດີແມ່? ເປັນໃດແມ່ເຈົ້າຜູ້ຢູ່ນຳນະ? ກໍແມ່ນຄ່ອຍເມື່ອຍແຮງ ແລ້ວມື້ນີ້ກໍບໍ່ຫັນ ມື້ນີ້ກໍ ວານນີ້ກໍເຮັດກ້ອງກ້ອງກ້ອງກ້ອຍ ວານນີ້ກໍເວົ້ານຳລູກນຳເຕົ້າເດ້ ຫຼັງບໍ່ຫຼັງ ວານນີ້ກໍ ມື້ນີ້ກໍວ່າປຸບລົງອີກແລ້ວ ປຸບລົງນອນພຽງໄອ ຄືນນີ້ແຕ່ເກົ່າກໍບໍ່ໄດ້ໄອດອກ ຄືນນີ້ລະໄອເດ້ ໄອແລ້ວກໍປະມານວ່າຄືເຈັບຄວັກໂລດ ລະວ່າມັນເຈັບປາບໂລດໃນທ້ອງນັ້ນ ນີ້ລະເຈັບທ້ອງ ແຕ່ເກົ່ານະບໍ່ໄດ້ເຈັບ ນອນສະດວກສະບາຍ ກໍແຕ່ຄັນກະໂຕຊື່ໆ. ໄປມາ ນ້ຳມາ ໂອ້ ມາເອົາລົດບັນໄດໄປແກ່ເຂົານະເນາະ. ຄັນຢູ່ຄັບ. ເຈົ້າຍັງກິນຫຍັງພໍໄດ້ຄູ່ມື້ນີ້? ລຸກຂຶ້ນເອົາໄປຢາ. ໄປສູ້ມັນ ໃຫ້ມັນທຳລາຍທີຫຼັງ. ຫຼາຍຄົນຢູ່ນະ ເຄາະດີ ແມ່ນຊິເວົ້າວ່າຜົວບໍ່ໄດ້ ຜົວບໍ່ໄດ້. ຫຼາຍຄົນ ເຊື້ອຊະຕາເຮົາຍັງບໍ່ຂາດເນາະແມ່. ກໍລອງປົວກະລຳໃສ່ໄປເບິ່ງດີກວ່າ ເຈົ້າກໍໄດ້. ຄຶດແຫຼກແມ່. ຫາມັນ ຫາມັນແຫຼກ. ລາວເຈັບ ລາວບໍ່ໃຫ້ພໍ່ໄປ ລາວບໍ່ໃຫ້ລູກໄປໃກ້ມັນນີ້ ບໍ່ໃຫ້ລູກໄປຈັກຂ້າງຊ້ຳ. ລຸງວຽງກໍ ດຽວຈອບ ເວົ້າເລກກໍ ແລ້ວກໍລຸງຈານ ລາວກໍແກ່ເຂົ້າ ທ່ຽວໄປທ່ຽວມາຢູ່ ເບິ່ງລາວແບບວ່າ ລາວເຫຼືອງຫຼາຍ ລາວເມື່ອຍແຮງ ພີ່ນ້ອງເອີຍ. ຈັກຊິເຮັດແນວໃດ. ລູກເຕົ້າກໍໄດ້. ໄອມັນແຮງເຈັບແຮງແລ້ວເນາະ. ໄອເພື່ອນ. ວັດກໍເລີຍບໍ່ໄດ້ໄປທາງໃດ ພີ່ນ້ອງເອີຍ ມື້ນີ້. ນີ້ກໍລົດບ່າວໂອລິເພິ່ນ ເພິ່ນເອົາມາຕຽມຈອດໄວ້ ເວລາພໍ່ໄປຫັ້ນໄປນີ້ ເວລາພໍ່ອາການກຳເລີບແຮງກໍຂີ່ໄປ ແຕ່ວ່າມັນຕ່ຳ ມັນແລ່ນທາງດຳໄປວຽງຈັນບໍ່ໄດ້ ມັນອັນທາງເປັນຂຸມຫຼາຍເດ້ ຄູ່ມື້ນີ້ພີ່ນ້ອງ ເລີຍວ່າຊິເອົາລົດສູງແດ່ນະມາ ໄດ້ເຂົ້າກໍແກ່ມາປັ່ນແລ້ວ ແຕ່ວ່າຫາກຍັງບໍ່ທັນເບິດດອກ ເພາະວ່າມັນອັນ ຝົນທຳຢູ່ຫັ້ນພີ່ນ້ອງເອີຍ ເລີຍປັ່ນເປັນບາງສ່ວນຍັງຢູ່ ແກ່ໃສ່ລົດໄຖສອງຄັນ ຫັ້ນເດ້ ກໍມາຈອດກິນນີ້ ລຸງວຽງກັບລຸງຈານ ຫຼືວ່າບ່າວພຸດຫັ້ນລະ ເພິ່ນມາແຕ່ໄທໃໝ່. ຄັນໄດມັນກ່ອນເນາະ ເອົາຍໍຂຶ້ນເລີຍ ກວາດສັງກະສີ ແກ່ມາເບິດແລ້ວລຸງ. ເອີຍ ກວາດສັງກະສີແລ້ວ ກວາດແລ້ວ ໄດ້ລະ ຂຶ້ນດຽວນີ້ ເອົາມາກ່ອນ ເຂົ້າໄວ້ທີຫຼັງ ມັນກໍຕົກແລ້ວ ເອົາຂຶ້ນໄປເຮັດເທື່ອ ໂອ້ຍ ຢ້ານຕົກແຮງ ເຮັດຫຍັງຊະ ໂຕນີ້ຄືເຂົ້າເຫ່ຍຖິ້ມເບິດແລ້ວນີ້ ໂຍມປາກ ແລ້ວກັນເດ້ ໂອ້ຍ ກະເປົາ ເຫັນນີ້ ອັນນ້ຳ ອັນນ້ຳ ລືມເບິ່ງວ່າເຂົາເຮັດກິນຄືກັນ ເພິ່ນນະ ເບິ່ງວ່າເຂົາເຮັດ ໂອ້ ໂອ້ ໄປເພິ່ນກິນນີ້ ເອົາລົດເທົ່າໃດ ແກ່ເຂົາມັດ ເວົ້າໄປ ທາງຄືພີ່ສັງນີ້ ຮະ ພັນກໍເທົ່ານັ້ນ 16,000 ເດ້ ຮະ ຖັງນ້ຳມັນແຕກ ຕອນໃດ ຕອນໝໍຂຸດລົງໄດຕ້ອງແກ່ເຂົາມັດ ແກ່ເຂົາມັດ ເອົາໄປແກ້ ໄມ້ມາໃຫ້ແຕ່ຕ້ອງເກົ່າຄາເກົ່າ ກະທ່ອງນະ ເອີ ພີ່ນ້ອງເອີຍ ຈັກຊິວ່າແນວໃດ ພໍ່ກໍຢູ່ໃນ ລາວຫາກໍລົງນອນຢູ່ກະລ່າງບາດນີ້ ແຕ່ເກົ່າລາວກໍນອນຢູ່ເທິງເຮືອນນ້ອຍນີ້ແຫຼະ ແຕ່ເກົ່າ ບາດນີ້ເຂົ້າໄປນອນຢູ່ພຸ້ນ ມັນບໍ່ຈັກແນວເຮັດເດ້. ໄກ່ເຈາະເຂົ້າ ອັນນີ້ກໍໄດ້. ອັນນີ້ນອນ ພາກັນນອນສຸດຄວາມຄິດຢູ່ພີ່ນ້ອງເອີຍ ບາດນີ້ ມັນບໍ່ຈັກແນວເຮັດແລ້ວເດ້. ເຮືອນເທິງບໍ່ໄດ້ມີຜູ້ໃດຂຶ້ນນອນ. ອ່ະ ພີ່ນ້ອງ ຄລິບນີ້ກໍໄດ້ອັບເດດ ສ່ຳນີ້ແລ້ວ ໃຫ້ FC ພີ່ນ້ອງເບິ່ງ ພີ່ນ້ອງ ມີຫຍັງຄືບໜ້າ ບ່າວບັດຊິລາຍງານ ຫຼືວ່າອັບເດດໃຫ້ FC ໄດ້ເບິ່ງໄດ້ຊົມນຳກັນເດີ ພີ່ນ້ອງເດີ.